ສະບາຍດີຕອນເຊົ້າທ່ານຜູ້ຊົມ, ນີ້ຄືບັນຍາກາດຢູ່ທີ່ແຂວງອັດຕະປື ກໍຄືເມືອງສາມັກຄີໄຊ ເປັນເມືອງເອກຂອງແຂວງອັດຕະປືນັ້ນເອງພີ່ນ້ອງ. ກໍຖືວ່າເປັນຄັ້ງທຳອິດຂອງອຸ່ນໃຈເນາະ ໄດ້ມາຮອດມາເຖິງ. ດຽວອຸ່ນໃຈກໍຈະພາເລາະເບິ່ງໃຈກາງເມືອງຂອງເມືອງສາມັກຄີໄຊ ແຂວງອັດຕະປື ໃຕ້ສຸດຂອງແຜ່ນດິນລາວແຫ່ງນີ້ພີ່ນ້ອງ. ໄປເບິ່ງນຳກັນວ່າຈະມີບັນຍາກາດເປັນແນວໃດ ເພາະວ່າອັນນີ້ກໍຖືວ່າເປັນຄັ້ງແລກຂອງອຸ່ນໃຈເລີຍເນາະ. ທຸກສິ່ງທຸກຢ່າງກໍຖືວ່າຈະເຫັນໄປພ້ອມກັນກັບທ່ານຜູ້ຊົມນັ້ນເອງພີ່ນ້ອງເອີຍ. ເຊົ້ານີ້ກໍຖືວ່າມືດໆມົວໆແດ່ໜ້ອຍໜຶ່ງເນາະ. ຕອນນີ້ກໍ 8-9 ໂມງແລ້ວ ແຕ່ກໍຍັງບໍ່ເຫັນແດດ ເພາະວ່າມື້ວານນີ້ຝົນກໍຕົກໝົດແລງພີ່ນ້ອງເອີຍ. ຕອນເຊົ້ານີ້ກໍຕົກມາໜ້ອຍໜຶ່ງເນາະ. ອຸນຫະພູມຢູ່ທີ່ປະມານ 28 ອົງສາເຊລຊຽສ. ເຊົ້ານີ້ກໍຖືວ່າອາກາດເຢັນສະບາຍເນາະ ຖ້າບໍ່ມີແດດແບບນີ້ ກໍບໍ່ໄດ້ຮ້ອນອົບເອົ້າປານໃດ. ມື້ວານນີ້ທີ່ອຸ່ນໃຈເດີນທາງມາແຕ່ຄອນພະເພັງເນາະ ພໍດີໄປທ່ຽວຄອນພະເພັງ ຢູ່ທີ່ເມືອງໂຂງ ແລ້ວກະເດີນທາງມາທີ່ອັດຕະປືນີ້ເລີຍ. ກະພໍດີມາຮອດກະຢາກວ່າແລງແດ່ເນາະພີ່ນ້ອງ. ເຂດນີ້ເປັນອະນຸສາວະລີຢູ່ທາງຊ້າຍມືເນາະ ກະຖືວ່າເປັນເຂດໃນເມືອງເລີຍລະ. ທາງເສັ້ນທີ່ອຸ່ນໃຈຂີ່ຢູ່ຕອນນີ້ ກໍຖືວ່າເປັນເສັ້ນທາງຫຼັກອີກເສັ້ນໜຶ່ງ ຜ່ານໃຈກາງເມືອງ ແລ້ວກໍຈະໄປສຸດຢູ່ ໜ້າຈະແມ່ນຂ້າມນ້ຳເຊກອງເນາະ ຈະໄປຜ່ານນ້ຳ. ດຽວອຸ່ນໃຈຈະຂີ່ໄປຈົນສຸດແຄມນ້ຳພຸ້ນລະພີ່ນ້ອງ. ອັດຕະປື ຂາຍຄຳແລກໄກ່ພີ່ນ້ອງ. ກໍຖືວ່າເປັນເມືອງທີ່ບໍ່ແອອັດເນາະ. ຖະໜົນຫົນທາງກໍຍັງວ່າໂລ່ງຢູ່ພີ່ນ້ອງເອີຍ. ຂະໜາດວ່າມື້ເຊົ້ານີ້ອຸ່ນໃຈຂີ່ໄປຊ່ວງເປັນຊ່ວງໄປວຽກໄປງານ ກໍຍັງໂລ່ງຢູ່ ເສັ້ນທາງກໍຖືວ່າບໍ່ແອອັດ ໄປໄດ້ສະດວກສະບາຍພີ່ນ້ອງ. ດຽວອຸ່ນໃຈລອງຈະລ້ຽວຂວານີ້ໄປ ເພື່ອໄປເບິ່ງແຄມນ້ຳ ຈຸດແມ່ນ້ຳ ແມ່ນ້ຳມາເຊື່ອມໃສ່ກັນເນາະ. ໜ້າຈະມີແມ່ນ້ຳສອງສາຍໄຫຼມາຈອດກັນເນາະ ກໍຄືແມ່ນ້ຳເຊຂະໝານພີ່ນ້ອງ ແມ່ນ້ຳເຊຂະໝານມາປ່ອງໃສ່ແມ່ນ້ຳເຊກອງ. ລອງເຂົ້າໄປເບິ່ງ ກໍຖືວ່າມີຫຼາຍແຍກຫຼາຍມຸມຢູ່ທາງເນາະ ສະຫຼັບຊັບຊ້ອນຢູ່ພີ່ນ້ອງ. ມາຄັ້ງທຳອິດນີ້ກໍອາດຈະໄດ້ໃຊ້ GPS ຊ່ວຍໜ້ອຍໜຶ່ງ. ເມືອງສາມັກຄີໄຊ ອະນຸສອນສະຖານປະທານໄກສອນ ພົມວິຫານ ຢູ່ທາງຊ້າຍມື. ໜ້າຈະແມ່ນຈຸດນີ້ເລີຍ ແມ່ນ້ຳ ເບິ່ງຊະ ທາງນີ້ລ້ຽວຊ້າຍໄດ້ບໍ່? ໜ້າຈະໄດ້ຢູ່ນະ ບໍ່ເຫັນປ້າຍ ບໍ່ມີປ້າຍຫ້າມ. ທາງເສັ້ນນີ້ກໍໜ້າຈະລຽບແຄມນ້ຳເຂດນີ້ແຫຼະ. ບໍ່ສາມາດລົງໄປເບິ່ງວິວໄດ້ບໍ່ນີ້? ມີທ່າເຮືອເນາະພີ່ນ້ອງ. ມີທ່າເຮືອລົງບໍ່? ຈຸດແມ່ນ້ຳເຊຂະໝານໄຫຼເຂົ້າມາສູ່ແມ່ນ້ຳເຊກອງເມື່ອກີ້ນີ້ ບໍ່ສະດວກລົງໄປເບິ່ງພີ່ນ້ອງ ບໍ່ ສະດວກລົງໄປເບິ່ງ ກໍເລີຍວ່າຂີ່ອ້ອມມາ ຂີ່ໂຄ້ງເຂົ້າມາທາງນີ້ ໜ້າຈະມີຂົວຢູ່ທາງໜ້າ. ເພາະວ່າມີບ້ານມີເຮືອນຄົນລຽບຕັນແຄມນ້ຳນີ້ເລີຍເນາະ ກໍຄືຖືວ່າບໍ່ມີບ່ອນຊົມວິວເຂດນີ້. ດຽວອຸ່ນໃຈຈະຂີ່ເຂົ້າໄປນີ້ແລ້ວໂຄ້ງ ລອງຂ້າມຂົວໄປອີກຟາກເບິ່ງພີ່ນ້ອງ. ຈະມີຂົວຂ້າມນ້ຳເຊກອງ ກໍຄືເສັ້ນທາງທີ່ວ່າມີຂົວຂ້າມນ້ຳ ກໍເປັນເສັ້ນດຽວກັນກັບທີ່ອຸ່ນໃຈມາມື້ກີ້ ເປັນເສັ້ນຫຼັກ ເສັ້ນທາງໃຫຍ່ເນາະ ຜ່ານໃຈກາງເມືອງ. ຂົວກໍຢູ່ທາງໜ້ານີ້ເລີຍພີ່ນ້ອງ ຂົວ ຂົວເຊກອງ. ຂ້າມແມ່ນ້ຳເຊກອງ ແລ້ວກໍເປັນຂົວທີ່ວ່າຍົກສູງຂຶ້ນພໍສົມຄວນເນາະ ຈາກລະດັບໜ້າເມືອງຊື່ຊະເນາະ. ໂອ້ ກໍເປັນແມ່ນ້ຳໃຫຍ່ພໍສົມຄວນ ແມ່ນ້ຳເຊກອງພີ່ນ້ອງ. ຂ້າມມາຟາກນີ້ປຶບ ກໍຈະເປັນບ້ານສາມັກຄີເນາະ. ແລ້ວອອກມາທາງນີ້ໜ້າຈະເປັນເຂດຊານເມືອງແລ້ວພີ່ນ້ອງ. ໜ້າຈະເປັນເຂດຊານເມືອງ ກໍເປັນເສັ້ນທາງເລກທີ 18B ເນາະ ຄັນຖ້າໄປຕາມນີ້. ແລ້ວກໍໄດ້ຍິນວ່າມີສະໜາມບິນ ກໍບໍ່ເຄີຍເຫັນຈັກເທື່ອສະໜາມບິນ ກໍໄປທາງນີ້ເຊັ່ນກັນ. ສະໜາມບິນກໍຈະອອກໄປໄກແດ່ໜ້ອຍໜຶ່ງ. ກໍຊິປະມານນີ້ພີ່ນ້ອງ. ດຽວອຸ່ນໃຈຈະລ້ຽວກັບແລ້ວເນາະ ເພາະວ່າອອກໄປນີ້ກໍຄືອອກໄປເລື້ອຍໆ ເປັນຊານເມືອງອອກໄປເນາະ. ກໍໜ້າຈະມີໝູ່ບ້ານຕ່າງໆ ມີຫຍັງອອກໄປທາງໜ້າພຸ້ນ. ເປັນເສັ້ນທາງເລກທີ 18B. ໂອເຄ ບາດນີ້ອຸ່ນໃຈກໍຈະຂີ່ກັບໄປພີ່ນ້ອງ ເຂົ້າໄປໃນເມືອງຄືເກົ່າ. ສ່ວນວ່າເສັ້ນທາງເລກທີ 18B ນີ້ກໍເຊື່ອມໄປຮອດພຸ້ນແຫຼະ ຊາຍແດນຫວຽດນາມພຸ້ນແຫຼະພີ່ນ້ອງ. ຖືວ່າເຂດນີ້ກໍບໍ່ໄດ້ໄກຈາກຫວຽດນາມ ແລ້ວກໍບໍ່ໄກຈາກກຳປູເຈຍເນາະ. ຂ້າມຂົວເຊກອງກັບໄປຄືເກົ່າພີ່ນ້ອງ. ເຂົ້າໄປໃນເມືອງຄືເກົ່າ ແຕ່ວ່າມຸມຈາກຝັ່ງນີ້ໄປນີ້ ເຫັນພູເຫັນຜາງາມເລີຍ. ພູຜາປ່າໄມ້ ກໍຖືວ່າອ້ອມຮອບໄປດ້ວຍພູດ້ວຍຜາເນາະ ເມືອງນີ້ກໍໄດ້ພີ່ນ້ອງເອີຍ. ແດດເລີ່ມອອກມາແລ້ວພີ່ນ້ອງ ແດດອອກມາກະແຈ້ງສະຫວ່າງດີ ຖ່າຍຮູບກະງາມ. ດຽວອອກຈາກນີ້ອຸ່ນໃຈໜ້າຈະລ້ຽວເຂົ້າໄປທາງຂວາເນາະ ເພາະວ່າມື້ກີ້ນີ້ເສັ້ນນີ້ເຮົາມາລະ. ລອງລ້ຽວເຂົ້າໄປທາງຂວາມືເຂດ ໂອ້ ອັນນີ້ເປັນຫໍຫຼັກເມືອງບໍ ທາງຂວາມືເນາະ ບໍ່ແນ່ໃຈວ່າແມ່ນຫໍຫຼັກເມືອງບໍ. ດຽວອຸ່ນໃຈຈະລ້ຽວຂວານີ້. ທີ່ເຫັນຢູ່ນີ້ບໍ່ແນ່ໃຈວ່າເປັນຫໍຫຼັກເມືອງບໍ ເຫັນວ່າໜ້າຈະສ້າງຂຶ້ນມາໃໝ່ ບໍ່ເຫັນປ້າຍຕິດເນາະວ່າແມ່ນຫຍັງ. ແລ້ວຕອນນີ້ອຸ່ນໃຈກໍມາເສັ້ນທາງທີ່ ຖັດຈາກເສັ້ນທາງເຮົາຂີ່ຜ່ານເມື່ອກີ້ເນາະ ກໍຖືວ່າເປັນເສັ້ນທາງຫຼັກອີກເສັ້ນທາງໜຶ່ງຂອງເມືອງແຫ່ງນີ້. ທາງນີ້ໜ້າຈະປູໃໝ່ໆເນາະ ສ້າງຂຶ້ນມາໃໝ່ ກະເປັນທາງກວ້າງພໍສົມຄວນ ໄດ້ວ່າເປັນທາງສີ່ເລນເລີຍລະນີ້. ແລ້ວກໍຈະໄປເລື້ອຍໆ ພີ່ນ້ອງ. ທາງໜ້ານີ້ຂຽນວ່າຈັ່ງໃດເນາະ ທາງໜ້ານີ້? ອໍ ຕະຫຼາດກາງຄືນ ຕະຫຼາດກາງຄືນແຂວງອັດຕະປື. ໂອ້ ເພິ່ນມີຕະຫຼາດກາງຄືນເນາະ ຢູ່ເຂດນີ້. ໜ້າຈະຢູ່ລຽບຕາມແຄມທາງນີ້ແຫຼະເນາະ ຢູ່ເຂດອະນຸສາວະລີປະທານໄກສອນ ພົມວິຫານ. ບໍ່ແນ່ໃຈເພິ່ນປິດຖະໜົນນີ້ເລີຍບໍ່ຕອນຄືນນີ້? ເຂດຕະຫຼາດກາງຄືນ ແລ້ວກໍບໍ່ແນ່ໃຈວ່າເພິ່ນມີທຸກຄືນບໍ່ ທຸກແລງບໍ່? ເສັ້ນທາງນີ້ງາມດີພີ່ນ້ອງ ລຽບກິບ ແລ້ວກະໂລ່ງເນາະ ເສັ້ນທາງ ບໍ່ມີຄົນຫຼາຍປານໃດ. ແລ້ວທາງຊ້າຍມືນີ້ກໍເປັນສວນສາທາລະນະທີ່ວ່າກວ້າງພໍສົມຄວນ. ສວນສາທາລະນະມີນ້ຳພຸ. ດຽວອຸ່ນໃຈຈະຂີ່ລ່ອງໄປເລື້ອຍໆຕາມເສັ້ນນີ້ພີ່ນ້ອງ ກໍຖືວ່າເປັນເສັ້ນທາງຫຼັກ ເສັ້ນທາງໃຫຍ່ເລີຍລະ. ສີ່ແຍກ ລ້ຽວຂວາມືໄປກໍເປັນເສັ້ນທາງງາມເຊັ່ນກັນ. ຖ້າລ້ຽວຊ້າຍມືໄປກໍຄືໄປເຊື່ອມໃສ່ທາງທີ່ວ່າເຮົາຂີ່ຜ່ານກ່ອນໜ້ານີ້. ສະອອນຫົນທາງພີ່ນ້ອງ ຕອນນີ້ສະອອນຫົນທາງທີ່ວ່າໂລ່ງໆເນາະ ກວ້າງ ແຕ່ບໍ່ມີລົດ ບໍ່ມີຄົນທ່ຽວ. ເປັນເສັ້ນທາງທີ່ໂລ່ງດີ. ທາງໜ້າເພິ່ນກະວິວງາມ ພູ ແລ້ວກະຍັງມີໝອກຢູ່ພີ່ນ້ອງ ຍາມນີ້ເນາະ. ກະຖືວ່າເສັ້ນທາງໃໝ່ທີ່ເພິ່ນເຮັດແລ້ວໃໝ່ໆ ກະມາສິ້ນສຸດຢູ່ຈຸດນີ້ເນາະ. ອອກນີ້ໄປກໍຄືເປັນເນື້ອໃໝ່ລະ. ແຂວງອັດຕະປືໂບລິງ ຢູ່ທາງຊ້າຍມືມີໂບລິງ. ດຽວອຸ່ນໃຈລອງຈະລ້ຽວເຂົ້າໄປທາງຂວານີ້ເບິ່ງ ໄປຕາມເສັ້ນນີ້ເບິ່ງ ມີຫຍັງຢູ່ທາງເສັ້ນນີ້ພີ່ນ້ອງ. ຄັນຖ້າໄປຊື່ໆຈົນສຸດເສັ້ນນີ້ກໍຄືໄປເຊື່ອມໃສ່ເສັ້ນທາງແຄມນ້ຳເລີຍນະ ຈະເປັນແຄມນ້ຳເຊຫັ້ນລະ. ຖ້າໄປຊື່ໆ ດຽວອຸ່ນໃຈລອງຈະຂີ່ເຂົ້າໄປຕື່ມ. ຈະມີສີ່ແຍກຢູ່ທາງໜ້ານີ້ ຈະບໍ່ລ້ຽວເທື່ອນະ ຈະເຂົ້າໄປຕື່ມ. ເສັ້ນນີ້ກໍງາມເຊັ່ນກັນເດີພີ່ນ້ອງ. ດຽວໃຈລອງຈະຂີ່ໄປຈົນສຸດຮອດເສັ້ນແຄມນ້ຳ ວ່າຈະໄດ້ວິວບັນຍາກາດແຄມນ້ຳບໍ່. ແລ້ວເສັ້ນນີ້ລ້ຽວຊ້າຍລ້ຽວຂວາກໍເປັນອີກເສັ້ນໜຶ່ງທີ່ວ່າເປັນເສັ້ນທາງໃຫຍ່ພໍສົມຄວນ. ດຽວຈະໄປຊື່ໆ ຕື່ມໜ້ອຍໜຶ່ງເນາະ, ຕື່ມໜ້ອຍໜຶ່ງກໍໜ້າຈະຮອດເສັ້ນແຄມນ້ຳ. ໂອ້ ມີຫຼາຍທາງເນາະ. ໃກ້ຈະຮອດແຄມນ້ຳແລ້ວພີ່ນ້ອງ ຢູ່ທາງໜ້າ. ອັນນີ້ກໍເປັນສີ່ແຍກອີກຕື່ມ, ກໍຖືວ່າມີທາງຊອຍທາງອ້ອມນີ້ຫຼາຍພໍສົມຄວນ. ນີ້ເລີຍ ເສັ້ນແຄມນ້ຳ. ກໍຖືວ່າໄກຈາກ ດຽວໃຈຈະລ້ຽວຊ້າຍທາງນີ້. ຄັນລ້ຽວຂວາໄປກໍຄືໄປທາງຂົວເມື່ອກີ້ນີ້ພີ່ນ້ອງ. ກໍຖືວ່າບໍ່ໄດ້ລຽບຕິດແຄມນ້ຳເລີຍເນາະ, ກໍຈະເປັນບ້ານເປັນເຮືອນປະຊາຊົນຢູ່ທາງຂວາມື, ຫຼັງຈາກນັ້ນຈຶ່ງເປັນແມ່ນ້ຳພີ່ນ້ອງ. ກໍຖືວ່າບໍ່ໄດ້ຟີລແບບວ່າຂີ່ລົດລຽບແຄມນ້ຳເລີຍ, ເພາະວ່າຢູ່ຫຼາຍເມືອງນະ ຖ້າມີແມ່ນ້ຳແລ້ວອາດຈະມີທາງທີ່ວ່າລຽບແຄມນ້ຳເລີຍ. ອັນນີ້ບໍ່ໄດ້ນະ, ອັນນີ້ຖືວ່າບໍ່ໄດ້ຕິດພີ່ນ້ອງ, ບໍ່ໄດ້ຕິດແຄມນ້ຳ. ໂອເຄ ດຽວອຸ່ນໃຈໜ້າຈະຊອກທາງທີ່ວ່າສາມາດລ້ຽວຊ້າຍກັບເຂົ້າໄປເຂດໃນເມືອງຕື່ມບາດໜຶ່ງພີ່ນ້ອງ ກ່ອນຈະປິດຄລິບເນາະ. ກໍຄືຕອນນີ້ອຸ່ນໃຈລ້ຽວເຂົ້າມາຕື່ມທາງອີກເສັ້ນໜຶ່ງເນາະ, ທາງເສັ້ນນີ້ກໍຖືວ່າເປັນອີກເສັ້ນໃຫຍ່ ເສັ້ນທາງຫຼັກຂອງເມືອງເລີຍ. ກໍຖືວ່າພື້ນທີ່ຢູ່ໃນເມືອງກໍຍັງວ່າງຫຼາຍຢູ່ພີ່ນ້ອງ, ເປັນເມືອງທີ່ບໍ່ແອອັດ, ຖະໜົນກວ້າງຂວາງ, ຖືວ່າໄປມາສະດວກສະບາຍເລີຍ. ດິນເປົ່າວ່າງກໍຍັງຫຼາຍຢູ່ ທີ່ສາມາດປຸກຫໍປຸກເຮືອນຂຶ້ນມາ. ຖືວ່າເປັນອີກເມືອງໜຶ່ງທີ່ງຽບສະຫງົບ, ສານປະຊາຊົນ, ກໍຖືວ່າເປັນເຂດໃນເມືອງແທ້ໆເລີຍເຂດນີ້ພີ່ນ້ອງ. ຕອນນີ້ຟ້າມືດຕຶ້ມລະພີ່ນ້ອງ. ສະຫະພັນແມ່ຍິງແຂວງອັດຕະປືກໍຢູ່ເຂດນີ້, ເປັນຫ້ອງການແມ່ນຫຍັງຕ່າງໆເນາະ, ຢູ່ລຽບຕາມເຂດນີ້ເລີຍ. ທາງເສັ້ນນີ້ຖ້າໄປຊື່ໆ ໄປເລື້ອຍໆ ກໍໄປສຸດຢູ່ພຸ້ນແຫຼະ ຈຸດແມ່ນ້ຳເນາະ ໃກ້ໆກັບຂົວ. ດຽວອຸ່ນໃຈຈະລ້ຽວເຂົ້າຊ້າຍມື, ລ້ຽວເຂົ້າໄປທາງຊ້າຍມືໜ້ອຍໜຶ່ງ. ຫຼັງຈາກລ້ຽວເຂົ້າມາທາງຊ້າຍມືກໍມາຕາມເສັ້ນນີ້ ລາວອຸ່ນໃຈຈະລ້ຽວຂວາທາງໜ້ານີ້ເລີຍ. ສັງເກດເຫັນວ່າເປັນທາງອີກເສັ້ນໜຶ່ງ ເປັນເສັ້ນທາງໃຫຍ່ ກໍລອງລ້ຽວໄປເບິ່ງພີ່ນ້ອງ. ເອົາ ເຂົ້າມາທາງນີ້ກໍເປັນອີກເສັ້ນໜຶ່ງເນາະ ເສັ້ນທາງຫຼັກ. ກໍຖືວ່າເປັນເມືອງທີ່ວ່າມີຊອຍ ມີຫ້ອມ ມີທາງນ້ອຍຊັບຊ້ອນພໍສົມຄວນພີ່ນ້ອງ. ມາເຂດນີ້ກໍຖືວ່າບໍ່ໄກຈາກແຄມນ້ຳເນາະ ແມ່ນ້ຳຈະຢູ່ທາງຊ້າຍມືເລີຍ. ດຽວອຸ່ນໃຈລ້ຽວຂວາເຂົ້າໄປນີ້. ເອົາ ເສັ້ນນີ້ກໍເສັ້ນໃຫຍ່ອີກເສັ້ນໜຶ່ງເນາະ ໄປຊື່ໆຈົນສຸດນີ້ກໍໄປເຊື່ອມໃສ່ເສັ້ນທາງໃຫຍ່ທີ່ວ່າອຸ່ນໃຈຂີ່ເຂົ້າໄປຂົວ ຂ້າມຂົວພີ່ນ້ອງ. ກໍເປັນເມືອງທີ່ວ່າຍັງບໍ່ມີຕຶກໃຫຍ່ຫ້າງຮ້ານ ແລ້ວກະຕຶກຫຼາຍໆຊັ້ນນີ້ ຖືວ່າຍັງບໍ່ມີເທື່ອເນາະ. ເປັນເມືອງທີ່ງຽບສະຫງົບ ເມືອງນ້ອຍໆ ເມືອງທີ່ບໍ່ແອອັດ. ໂອເຄ ໄປຊື່ໆ ກໍຄືໄປຕາມທີ່ວ່າໄປເຊື່ອມໃສ່ເສັ້ນທາງທີ່ອຸ່ນໃຈຂີ່ຜ່ານເສັ້ນທາງຫຼັກໆເນາະ. ອຸ່ນໃຈຂໍລ້ຽວຂວານີ້ໄປຕາມເສັ້ນນີ້ແປັບໜຶ່ງ. ເສັ້ນນີ້ກໍງາມເຊັ່ນກັນ ຍັງບໍ່ທັນໄດ້ມາເທື່ອ. ກະຊວງໂຍທາ ແລະ ຂົນສົ່ງ ກະຢູ່ເຂດນີ້. ກະຊິປະມານນີ້ພີ່ນ້ອງເອີຍ. ອັດຕະປື ແດນໃຕ້ຂອງປະເທດລາວ ກະຖືວ່າໃຕ້ສຸດຂອງປະເທດລາວລະນະ. ວ້າວ ສຸດຍອດ ໄດ້ມາເຫັນແລ້ວເນາະ ບາດນີ້ ກະຖືວ່າງາມສົມຊື່ພີ່ນ້ອງເອີຍ. ໂອເຄພີ່ນ້ອງ ກະຊິປະມານນີ້ເນາະ. ຈັ່ງໃດກະຄືເກົ່າພີ່ນ້ອງເອີຍ ຂອບໃຈທຸກໆທ່ານ ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ກະຫວັງວ່າຖ້າຫາກທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ກະຫວັງວ່າຄົງຈະເຈີກັນໃນຄລິບຕໍ່ໄປ. ສຳລັບຄລິບນີ້ ສະບາຍດີພີ່ນ້ອງ.